ລັດຖະບານອົດສະຕາລີໄດ້ມອບເຄື່ອງຊ່ວຍເຫຼືອຕອບໂຕ້ໄພພິບັດສຸກເສີນ ປະເພດເຄື່ອງໃຊ້ໃນຄົວເຮືອນໃຫ້ແກ່ລັດຖະບານລາວ ລວມມູນຄ່າ 98,000 ໂດລາສະຫະ ອົດສະຕາລີ. ພິທີມອບຮັບໄດ້ຈັດຂຶ້ນທີ່ສະໜາມບິນສາກົນວັດໄຕ ໃນຕອນເຊົ້າຂອງວັນທີ 11 ພະຈິກ 2025 ໂດຍກ່າວມອບໂດຍທ່ານນາງ ເມແກນ ຈອນ ເອກອັກຄະລັດຖະທູດແຫ່ງອົດສະຕາລີປະຈຳລາວ ພ້ອມດ້ວຍພົນຈັດຕະວາ ເຈນ ແຮຣິສ ຜູ້ບັນຊາການໂຄງການບິນອິນໂດປາຊີຟິກຂອງກອງທັບອົດສະຕາລີ ແລະ ຮັບໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ການມອບເຄື່ອງຊ່ວຍເຫຼືອດັ່ງກ່າວແມ່ນສ່ວນໜຶ່ງຂອງກິດຈະກຳຮ່ວມມືພາກພື້ນດ້ານວຽກງານປ້ອງກັນຊາດ ແລະ ໂຄງການອິນໂດປາຊີຟິກ ເຊິ່ງຈັດຕັ້ງນຳພາໂດຍກອງທັບປ້ອງກັນຊາດອົດສະຕາລີ ເພື່ອເປັນການເສີມສ້າງການຮ່ວມມືສ້າງຄວາມເຂັ້ມແຂງທົ່ວພາກພື້ນອິນໂດປາຊີຟິກ ແລະ ຊ່ວຍເຫຼືອທາງດ້ານມະນຸດສະທຳ ທີ່ນຳສົ່ງເຮືອບິນ C-130 ຂອງກອງທັບອາກາດອົດສະຕາລີ ເຊິ່ງມີມູນຄ່າ 98,000 ໂດລາອົດສະຕາລີ, ປະກອບມີເຄື່ອງສຸຂະອະນາໄມຈຳນວນ 360 ຊຸດ, ເຄື່ອງໃຊ້ໃນຄົວເຮືອນຈຳນວນ 360 ຊຸດ, ຜ້າຫົ່ມຈຳນວນ 2,000 ກວ່າຜືນ, ມຸ້ງຈຳນວນ 2,000 ກວ່າດາງ ແລະ ສາດຈຳນວນ 1,800 ຜືນ, ເຊິ່ງຈະສາມາດຊ່ວຍເຫຼືອໃຫ້ແກ່ປະຊາຊົນຈຳນວນ 1,800 ຄົນ. ນອກຈາກເຄື່ອງຊ່ວຍເຫຼືອທີ່ນຳມາມອບໃນຄັ້ງນີ້ແລ້ວ, ເມື່ອຫວ່າງບໍ່ດົນມານີ້ ທາງອົດສະຕາລີຍັງໄດ້ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານສູນປະສານງານຊ່ວຍເຫຼືອດ້ານມະນຸດສະທຳປະຈຳອາຊຽນ ຫຼື ສູນ AHA ໂດຍການສະໜອງເຄື່ອງຊ່ວຍເຫຼືອຕອບໂຕ້ໄພພິບັດສຸກເສີນ, ເຊິ່ງລວມມີຊຸດເຄື່ອງໃຊ້ສຳລັບຄົວເຮືອນ, ຊຸດເຄື່ອງໃຊ້ເຮືອນຄົວ ແລະ ເຄື່ອງໃຊ້ສຳລັບສຸຂະອະນາໄມ ທີ່ສາມາດຊ່ວຍເຫຼືອປະຊາຊົນໄດ້ຫຼາຍກວ່າ 15,000 ຄົນ. ຈາກສາງເກັບເຄື່ອງສຸບາງ ປະເທດມາເລເຊຍ ລວມມູນຄ່າປະມານ 260,000 ໂດລາສະຫະລັດ ຫຼື ປະມານ 5 ຕື້ກວ່າກີບ.